ເລິກຜູກແຂນນີ້ແຫຼະນະ ກິນເຂົ້າກິນນ້ຳອີ່ຫຍັງເລີຍ ອີປັນເພິ່ນນັ່ງຢູ່ຊົນຫັ້ນ. ມັນລະນັ່ງຢູ່ຫັ້ນນະ ລາວລົດຊຸຂີ້ມຸ ລາວສັ່ງ ລາວວ່າຂໍອະນຸຍາດປະຄຳນຳແດ່ ບໍ່ສຸພາບ. ບັດນີ້ນະ ອີປັນລາວວ່າ ເປັນໄປສັງ ອັນນັ້ນໄຫ້ບໍ່ ຊະບໍ່ ລາວລະຫຼຽວປັບເບິ່ງອີປັນ ແລ້ວກໍໄຫ້ແລ້ວບັດນີ້ ຜູ້ໃດກໍມານັ້ນເອົາໄປແລ້ວບັດນີ້ ມັນກໍຖາມແນວນັ້ນດອກ ມັນວ່າ. ເຫດການແບບທີ່ຄ້າຍຄຽງຄືເປັນແບບໃດ ເປັນຫຍັງແມ່ຕູ້? ໂອ້ຍ ສາວນາງລາວແຮ່ງເວົ້າແຈ້ງແຫຼະ ໃນບ້ານຜີປອບລາວວ່າ ມັນຕຳມາແລ້ວ ໄປສັ່ງລາວຫັ້ນແຫຼະ ທີ່ເວົ້າຊ່ອຍຜູ້ປ້າຜູ້ປ້າດອກເມຍກໍໄດ້. ແລ້ວກໍມາຊ່ອຍວຽກງານ ຊ່ອຍ ແມ່ນ ມາຊ່ອຍ ນຳຊານີ້ນະເນາະ ວ່າແລ້ວກໍ ເມຍບ່າວບອດ ພີ່ສັງກໍມາເບິດນະ ບ່າວບອຍ ບ່າວບອດອັນນັ້ນເວົ້າບໍ່ເປັນ. ບໍ່ໄດ້ມາແຕ່ເມຍວ່າແວງ. ບັດນີ້ກໍເມຍເຖົ້າລາວທະລິນ ເຂົາເຈົ້າກໍຂຶ້ນມາ ພວກກັນລຸມກັນ ອັນນັ້ນກັນໄປອີກ ກໍຖືກຂ້ອຍຊອກເດ້ຊະ. ບາງຄ່ຳກໍຍັງບໍ່ເຫັນຄັກຫາ. ທາງນັ້ນອຸ່ນໆ ໂປດມາແລ້ວກໍໂປດເອົາກັນໄປຫັ້ນເດ້. ເຂົາລູກນັ້ນກໍມາເບິດ ພາກັນໂຫ່ເຈັ່ງໆ ຄວາມມ່ວນຜູກແຂນນັ້ນ ໂຫ່ເຈັ່ງໆ ມ່ວນອີ່ຫຼີໄດ໋. ເອົາ ມາແມ່ຕູ້ ມາໃສ່ມືເລີຍເດີແມ່ຕູ້ເດີ. ໂດຍ. ເອົາ ພີ່ນ້ອງເອີຍ ເອົາ ດຽວກັນເດີ. ຕັດຖິ້ມເບິດແລ້ວໄປ. ເອົາ ໃຫ້ກວ່ານີ້ ໃຫ້ກວ່ານີ້ເດີເນາະ ດີກວ່າເກົ່າ ດີກວ່າເກົ່າ ຂວັນເຈົ້າມາຕຸ້ມມາໂຮມເນາະ. ໂດຍ. ຢູ່ດີມີແຮງ ຂຶ້ນເຮືອນຂຶ້ນຊານໃໝ່ກະ ໂດຍ ໂດຍ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເນາະ ສຸຂະພາບແຂງແຮງ ໃຫ້ຢູ່ດີມີແຮງເດີແມ່ຕູ້ເດີເນາະ. ສາທຸ ຄ້ຳຄູນ ຂຶ້ນເຮືອນຂຶ້ນຊານໃໝ່ກະໃຫ້ອາຍຸໝັ້ນຂວັນຍືນ ຢູ່ດີມີແຮງ. ສາທຸ. ເອົາ ຕະຫຼອດປີ ແລະ ຕະຫຼອດໄປເດີແມ່ຕູ້ເດີເນາະ ໃຫ້ຢູ່ດີມີແຮງ ເອົາ ໝັ້ນຍືນ ໝັ້ນຍືນ. ສາທຸ. ອ້າວ ນ້ອງໂອເອົາສຽມໄປເຮັດຫຍັງເດ້ພີ່ນ້ອງເອີຍເນາະ ຄືງຽບແທ້ເດ້ ເຮືອນແມ່ຕູ້ແກ້ວບາດນີ້ເນາະ ພີ່ນ້ອງເອີຍ. ມື້ນີ້ກໍເປັນມື້ຂຶ້ນເຮືອນຂຶ້ນຊານໃໝ່ເພິ່ນໄດ໋ເນາະ ແຕ່ວ່າຄືມິດສະໝ້ອຍມິດຈີດີແທ້ພີ່ນ້ອງເອີຍ ເປັນນຳບໍ່ແສນມາຊ່ວຍນີ້ບໍ່ເນາະ. ເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນທ່ຽງໆ ພີ່ນ້ອງເອີຍເນາະ ຕອນນີ້ກໍໄດ້ຕອນທ່ຽງໆ ມາ ມື້ນີ້ກໍມາຍິນດີຂຶ້ນບ້ານໃໝ່ເຮືອນຂອງແມ່ຕູ້ແກ້ວພີ່ນ້ອງເອີຍເນາະ. ບ່າວຄຳພີ່ນ້ອງເອີຍ. ເອົ້າ ສະບາຍດີ ສະບາຍດີ. ໂອ້ ເປັນໃດ ມາແຕ່ເຊົ້າພຸ້ນເຈົ້າ. ມາຮອດກ່ອນ. ເອີ ຂ້ອຍມາກໍບໍ່ທັນ ທັນໄດ້ເພິ່ນຂຶ້ນເຮືອນນີ້. ບໍ່ທັນຊ້ຳ ມິດຈີດີ. ໂອ້ຍ ຂຶ້ນນຳຫຼັງກໍໄດ້ແຫຼະວະ. ໄດ້ຢູ່. ເອີ ເພິ່ນເມືອກ່ອນເລີຍ. ໃສ່ ດຽວຂ້ອຍລົງໄປພຸ້ນກ່ອນ. ໄປ ໄປ ໄປ. ມາຮອດແຕ່ລົດນະເຈົ້າເນາະ. ໄປພີ່ນ້ອງເອີຍ ດຽວເຮົາລົງໄປພຸ້ນແຫຼະເນາະ ຍິນດີນຳເພິ່ນກ່ອນ. ໄປພີ່ນ້ອງເອີຍ ໄປພີ່ນ້ອງເອີຍເນາະ. ປ້າ ບັນຍາກາດມື້ນີ້ກໍເອົາໄດ້ກີດອກເນາະ ແດດພໍສົມຄວນມື້ນີ້ກໍໄດ້ພີ່ນ້ອງເອີຍ. ອັນນີ້ລາວສະໃໝ່ເດ້ເນາະ. ເພິ່ນຈະແອກແດງໆ ມາກິນນີ້. ໄປພີ່ນ້ອງເອີຍ ເຈົ້າ ດຽວເຂົ້າໄປຫາເພິ່ນກ່ອນເນາະ. ໂອ້ ທາງນັ້ນກໍ ປາໂທ້ ພີ່ນ້ອງເອີຍ ເພິ່ນເຮັດກະຕ້ອບໃໝ່ເນາະ ທາງນັ້ນເນາະ ເຮັດກະຕ້ອບໃໝ່ ມຸງໃໝ່ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ດຽວຊິເຂົ້າໄປທັກທາຍທາງ ດຽວໆ ຍັງບໍ່ທັນໄດ້ເຫັນເນາະ. ສະບາຍດີ. ໂດຍ ໂດຍ ພີ່ນ້ອງເອີຍ ທາງລູກເອື້ອຍນາງເນາະ ເປັນແສບເປັນສາວເບິດແຫຼະພີ່ນ້ອງເອີຍ. ໃຊ້ອັນພາກັນຫຍັງນີ້ ມາຍິນດີຂຶ້ນເຮືອນໃໝ່ນຳເພິ່ນບໍ່? ແມ່ນ. ເອີ ມາຊ່ວຍແດ່ໜ້ອຍໜຶ່ງ ບໍ່ແສນກັບພີ່ນ້ອງເອີຍເນາະ. ບໍ່ຊ່ວຍປານໃດເນາະ ຕົວຊິຄ່ຳເນາະ. ໃຫ້ແມ່ຕູ້ແກ້ວເພິ່ນຢູ່ບໍ່? ຢູ່ ຢູ່ທາງຫຼັງ. ຢູ່ໃນບໍ່? ໂດຍ. ເອີ ມື້ນີ້ກະມາຍິນດີຂຶ້ນບ້ານໃໝ່ນຳແມ່ຕູ້ແກ້ວພີ່ນ້ອງເອີຍເນາະ. ສະບາຍດີເດີເອື້ອຍນາງ. ໂດຍ ເປັນຈັ່ງໃດ ຄົນຫຼາຍບໍ່ມື້ເຊົ້ານີ້? ຫຼາຍຢູ່. ໂອ້ ຄົນຫຼາຍເນາະ. ແມ່ນ ຫາກໍມາຮອດເດ້. ກຳລັງມາຮອດ. ຄົນຫຼາຍ. ມັນຫາກະພາກັນ ມາ ແສນມາອີກ ມື້ນີ້ມິດຈີດີບໍ່ໄດ້ເນາະ. ໄປຫາລາວ. ກິນເຂົ້າກິນນ້ຳຍັງ ກະປຸ້ນຍັງ. ເອົາ ກະປຸ້ນກະຍັງບໍ່? ແມ່ນ. ອໍ ໂດຍ ໂດຍ. ຄັນຍັງກິນຄືຊິເບິດແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ກະປຸ້ນ. ວ່າຊິໄປຍິນດີນຳເພິ່ນກ່ອນເນາະ. ໂດຍ ໂດຍ. ເປັນຈັ່ງໃດພີ່ນ້ອງເອີຍ? ໂອ້ ເຮືອນລາວກໍງາມຄັກຊ້ຳເນາະ. ແມ່ຕູ້ລາວເຮັດຫຍັງເດ້ນີ້? ເອົ້າ ສະບາຍດີ ສະບາຍດີແມ່ຕູ້. ໂທ້ເນາະ ເປັນຈັ່ງໃດຂຶ້ນເຮືອນໃໝ່? ສະບາຍດີ ຂາຍອອກກໍຮ້ອນຫຼາຍ. ໂອ້ ຂາຍໄດ້ແລ້ວບໍ່ບາດນີ້? ເອົ້າ ກັບຜູ້ເຈົ້າເພິ່ນເລີຍມາຂາຍ. ເອົ້າ ແຕ່ກີ້ມັນແໜ້ນສີບໍ່? ແໜ້ນແລ້ວເບົາ ໝົດຜູ້ໃດໄຂກໍບໍ່ໄດ້. ຜູ້ເຈົ້າກໍແມ່ຕູ້ຫັ້ນແຫຼະຜູ້ເຈົ້າ. ເພິ່ນໄຂບໍ່ໄດ້. ເນາະ. ເປັນຫຍັງເອີຍ? ບ່າວໂອກໍເພິ່ນເມືອ ເພິ່ນເມືອແລ້ວ ເມຍເພິ່ນຈັກເປັນຫຍັງ. ເອົາໃສ່ໄມກ່ອນນະ ຂໍອະນຸຍາດເດີແມ່ຕູ້ເດີ. ໂດຍ. ນີ້ກໍໄດ້. ໂອ້ຍ ຍ່າງໄປເຮືອນສາມີກິນ. ໂທ້ ອາກາດຮ້ອນເນາະ. ຈັກເປັນຈັ່ງໃດ ແນວຫວີກໍບໍ່ມີ ແວ່ນກໍບໍ່ມີເນາະ. ກໍເລີຍຂະເຍີມ. ຍັງບໍ່ໄດ້ອັນນັ້ນບໍ່? ບໍ່ໄດ້ອັນ ບໍ່ມີແວ່ນມີຫວີ ບໍ່. ບໍ່ຮູ້ເຈົ້າເປັນຈັ່ງໃດ ບໍ່ຈັກນະຍັງໄງ. ກໍແນວບໍລິສຸດເນາະ. ມາເບິດຫັ້ນແຫຼະ ທີມງານກໍຍັງແຕ່ເຈົ້າຫຼາຍຄົນຢູ່. ອໍ ຄົນກໍຫຼາຍສົມຄວນ. ອັນແລກກໍຄົນມາຄ້ຳຄູນ. ໂດຍ. ເຮັດກິນເຮັດແຕ່ຄືນນີ້ ເຮັດນ້ຳເຂົ້າປຸ້ນເຂົ້າປານະ. ອໍ ມາຄ້ຳຄູນເຮືອນຊານໃໝ່ຂອງແມ່ຕູ້ ຖືວ່າຫຼາຍຄົນຢູ່ເນາະ. ຫຼາຍຄົນຢູ່. ຄຸມເຮົານີ້ແຫຼະ ແລ້ວກໍບ້ານໃຫຍ່ນີ້. ບ້ານນ້ອຍກໍບໍ່ຫຼາຍ ແຕ່ຝາກເງິນມາຜູ້ 5,000 10,000 ຜູ້ 20,000. ເພິ່ນອັນລົງໄຮ່ລົງນາເດ້. ໂອ້ ໂດຍ. ອັນຢູ່ອັນກິນຫັ້ນເຫຼືອ. ເອົາ ຍິນດີນຳແມ່ຕູ້ເພິ່ນ ໂດຍ ພີ່ນ້ອງເອີຍເນາະ. ໂດຍ. ທີ່ວ່າ ອັນ ໄດ້ຂຶ້ນເຮືອນຂຶ້ນຊານໃໝ່ ໂດຍ ເນາະ ພໍໄດ້ຢູ່ໄດ້ນອນ. ໂດຍ ມື້ແລງນີ້ ຫ້ວຍ ນອນເຮືອນໃໝ່ໄດ້ເດ້ມື້ແລງນີ້ເນາະ. ຈັກແມ່ນໃຜຜູ້ບອດຫາກ ບໍ່ແມ່ນບ່າວມອດເມຍລາວແດ່ບໍ່? ກໍເມຍບ່າວດີແດ່. ເປັນແລ້ວ ຄືວ່າມີເພິ່ນເປັນຫຍັງເກາະ? ມັນເປັນແນວໃດເກາະ? ອັນ ຄືວ່າ ເພິ່ນເປັນຫຍັງເກາະ? ເມຍບ່າວ ເມຍບ່າວມອດຫັ້ນ. ເມຍໃຜເກາະເປັນ? ເມຍບ່າວໂອ. ເມຍບ່າວໂອບໍ່? ແມ່ນ ລາວເຄີຍເປັນ ຄັນລາວມາພີ້. ເຮັດໄດ້ອົດມາບໍ່ໄດ້ລາວກໍໄດ້. ຜູ້ໃດກໍເລືອກຜູກແຂນແດ່ລະນະ ກິນເຂົ້າກິນນ້ຳມັນຍັງເລີຍ ອີປັນພະນັກງານຊົນຫັ້ນ. ກໍມັນລະນັ່ງຢູ່ຫັ້ນນະ ລາວລົດຊຸຂີ້ມຸ ລາວສັ່ງຫຍັງລາວ ອີປັນລາວວ່າ ວ່າລາວເຊົານະບໍ່? ຊ່ວງນະບໍ່? ຫວ່າງໃດນີ້ນະ ມື້ນີ້ໃດ. ຈັ່ງວ່າບ່າວໂອຈັ່ງເມືອນີ້ ພາກັນແລ່ນປຶບໆໃສ່. ແລ້ວກໍມື້ຂຶ້ນເຮືອນໂລດເນາະ. ມື້ຂຶ້ນເຮືອນໂລດແຫຼະ ອີງຢືນໃນຫັ້ນນະ. ຜູ້ເຂົາເຫັນເຂົາກໍເຫັນ. ບໍ່ໄດ້ເຫັນແລ້ວອັນນີ້ຫາ. ບັດນີ້ແຫຼະ ລາວຖືກຂີ້ມູກແລ້ວ ລາວວ່າຂໍຍາດບັກຄຳນຳແດ່ ບໍ່ສຸພາບ. ບັດນີ້ນະ ອີປັນລາວວ່າເປັນໄປຊັກ ອັນນັ້ນໄຫ້ບໍ່ ຊະບໍ່? ລາວລະລຽບປັບເບິ່ງອີປັນ ແລ້ວກໍໄຫ້ແລ້ວບັດນີ້ ຜູ້ໃດກໍມານັ້ນເອົາໄປແລ້ວບັດນີ້ ມັນກໍຖາມແນວນັ້ນດອກ ມັນວ່າ. ເຫດການແບບທີ່ຄ້າຍຄຽງຄືເປັນແບບໃດ? ເປັນຫຍັງແມ່ຕູ້? ໂອ້ຍ ສາວນາງລາວແຮ່ງເວົ້າແຈ້ງແຫຼະ. ໃນບ້ານຜີປອບລາວອະ ມັນຕຳມາແລ້ວ ພີ່ຊ່າງລາວຫັ້ນແຫຼະ ຊິເວົ້າຍາກພຽງ ແລ້ວຄົນຂວັນອ່ອນ. ເວົ້າແນວນີ້ໂລດບໍ່? ເອົ້າ ແບບວ່າ ບໍ່ໄດ້ກໍຄືແບບ ບໍ່ ລາວມັນ ເພິ່ນເຄີຍ ທາງທ່ຽວຫັ້ນແຫຼະນະ. ເວົ້າຂໍອະນຸຍາດນຳຄື ແມ່ນ ເວົ້າແນວບໍ່ສຸພາບ. ສາທຸ ພີ່ນ້ອງເອີຍ ຖືຜິດຖືແມ່ນ. ຄືທາງເມຍບ່າວໂອເນາະ ຂໍອະນຸຍາດນະ ພີ່ນ້ອງ ຂໍອະນຸຍາດເອີ່ຍຊື່ ເພາະວ່າລາວກໍເຄີຍຖ່າຍລົງຢູ່ເນາະ. ຫັ້ນ ພໍ. ບໍ່ແລ້ວກໍຄືເພິ່ນກໍເຄີຍນະ ບໍ່ແລ້ວກໍເນາະ. ມາພີ້ກໍເລີຍແບບ ມັນບໍ່ມີແນວກັນແນວລາວ ພະຄົນແນວນັ້ນ. ຄົນຂວັນອ່ອນ. ຕອນນັ້ນພັດ ຂ້ອຍເອງເພິ່ນນັ່ງກັບບ່າວຄຳຢູ່ໃນນີ້ນະ. ບ່າວຄຳມານຳຫຼັງນີ້ ແລ້ວເຂົາຜູກແຂນໃຫ້ໃນບ່ອນນອນນະ. ລົດເຫັນພາກັນແລ່ນພະລວບພະລວບຫຸ້ມໃສ່ ແລ້ວກອດເອົາກັນ ມີຫຍັງໄປນະ. ເມືອເລີຍບໍ່ເພິ່ນ? ຂຶ້ນລົດຂຶ້ນຫຍັງ ເມືອເລີຍລະວະ. ໃຜເມືອສົ່ງ? ຜົວແຫຼະຂັບລົດເກັງ. ອໍ ບັດນີ້ລາວຂັບລົດມາເອງບໍ່? ຄຳມາເອງ ແນວເອົາເຂົ້າປຸ້ນມາ ເອົາຂອງກິນມີຫຍັງມາເດ້. ໂອ້ ລາວກໍເຮັດນຳຊ່ອຍປຸບປັບປຸບປັບດອກ ເມຍກໍໄດ້. ມາຊ່ອຍວຽກງານ ຊ່ອຍ ແມ່ນ ມາຊ່ອຍ ນຳຊານີ້ນະເນາະ ວ່າແລ້ວກໍ ໂດຍ ເມຍບ່າວບອດ ພີ່ສັງກໍມາເບິດນະ ບ່າວບອຍ ບ່າວບອດອັນນັ້ນ ເວົ້າບໍ່ເປັນ. ບໍ່ໄດ້ມາແຕ່ເມຍບ່າວແວງ. ບາດນີ້ກໍ ເມຍເຖົ້າລາວທະລິນ ເຂົາເຈົ້າກໍຂຶ້ນມາຜູກຄໍຕໍ່ແຂນຢູ່ນີ້ແຫຼະ. ໂດຍ ຫຼາຍຜູ້ຫຼາຍຄົນກໍມາເນາະ ຫຼາຍຄົນ ມາຮ່ວມຍິນດີນຳ. ບາດນີ້ ໝໍແມ່ກໍມາໄປຫາ ທາງອັນ ຮອດຮອດຢູ່ ທາງອັນແມ່ເວົ້າທີ່ວ່າເກີດອາການແປກໆເນາະ ອາການແບບນັ້ນແລ້ວ. ຍັງບໍ່ທັນໄດ້ຫຍັງບໍ່? ບໍ່ໄດ້ ມິດສະເພາະຢູ່ນີ້ ລາວບໍ່ໄດ້ເວົ້າໄດ້ຫຍັງບໍ່? ໃຜ? ອັນຜູ້ລາວເປັນຫັ້ນແຫຼະ. ບາດແລ້ວເຂົາເອົາລາວໄປລົດ ລາວຫັນໃຈ ລາວວ່າ ເປັນຫຍັງ? ເຂົາຖາມ ເປັນຫຍັງ ເປັນຫຍັງ ເປັນຫຍັງ? ເທິງໄຫ້ເທິງພຽງ ຂ້ອຍເຫັນ ຂ້ອຍເຫັນ ລາວວ່ານະ. ກໍພໍດີເພິ່ນຕັ້ງສະຕິໄດ້ກ່ອນ ຕັ້ງສະຕິໄດ້ແລ້ວ ຂ້ອຍເຫັນ ລາວວ່າ ຂ້ອຍເຫັນ ຂ້ອຍເຫັນ ລາວວ່ານະ. ນັ້ນ ແລ້ວກໍຜົວຫັ້ນກໍເຂົ້າໃຈໂລດແລ້ວ ເມຍ ກໍເລີຍເມືອເລີຍບາດນີ້. ອ້າວ ກໍເທິງລຸງວຽງເທິງຜູ້ໃດແຫຼະ ພາກັນແລ່ນຫຸ້ມໃສ່ເນາະ. ຂອງຂ້ອຍເຫັນແຕ່ພາກັນລຸມກັນ ອັນນັ້ນກັນໄປອີກກະຖືກ ຂ້ອຍສ່ອງເດ້ຊະ. ບ່າວຄຳກໍຍັງບໍ່ເຫັນຄັກຫາ. ທາງນັ້ນອຸ່ນໆ ໂປດມາແລ້ວກໍໂປດເອົາກັນໄປຫັ້ນເດ້. ລາວຢູ່ໃນນີ້ເດ້ ນະ ເປັນແນວນັ້ນດອກ. ເອົາ ພີ່ນ້ອງ ມີແຕ່ວ່າບໍ່ໃຫ້ເພິ່ນເປັນອີ່ຫຍັງຫຼາຍເນາະ. ບໍ່ເປັນຫຍັງດອກ ດີແລ້ວແຫຼະ ໃຫ້ດີໃຫ້ເຊົາແລ້ວ. ອັນນີ້ຄືທາງແມ່ຕູ້ເພິ່ນເລົ່າເລື່ອງເຫດການທີ່ມັນເກີດຂຶ້ນເນາະ. ໂດຍ ກໍເລົ່າສູ່ກັນຟັງ ເລົ່າສູ່ກັນຟັງ ກໍບໍ່ໄດ້ວ່າແນວນັ້ນແນວນີ້ ພີ່ນ້ອງເນາະ. ບໍ່ໄດ້ວ່າຫຍັງດອກ ມີແຕ່ວ່າໃຫ້ເພິ່ນຊ່ວງເຊົາ ບໍ່ໃຫ້ເປັນຫຍັງຫຼາຍເນາະ. ເປັນຫຍັງ ໂດຍ. ບັດເຂົາເຈົ້າກໍຈົນຖາມເດ້ ມັນກໍມານັ່ງອັນນີ້ ມັນກໍເວົ້າ ມັນກໍບອກແບບຄືຂ້ອຍເວົ້າຫັ້ນແຫຼະ. ຖືກຂີ້ມູກຢູ່ກໍໄດ້ ເພິ່ນຮ້າຍໂລດ ຖາມມັນວ່າ ເປັນຫຍັງວະ ໄຫ້ບໍ່? ຫຼຽວມາເບິ່ງມັນ ມັນວ່າ ຫຼຽວມາເບິ່ງມັນແລ້ວກໍໄຫ້ເລີຍ. ບາດນີ້ມັນວ່າ ເປັນແບບນີ້ໃສ່ມັນ ມັນເວົ້ານະ ແລ້ວກໍໄຫ້ເຊີໆນະ ມັນເວົ້າ. ບໍ່ໄດ້ຕົວະໃດ ມັນວ່າ ປານກໍໄດ້ ມັນກໍບໍ່ໄດ້ຕົວະ ມັນເວົ້າແບບນັ້ນ. ກໍຫຼາຍຄົນຢູ່ດອກມານີ້ ມັນເວົ້ານີ້ກໍໄດ້. ເນາະ ຄົນເຄີຍຂວັນອ່ອນ. ໂອ້ຍເນາະ ຢາກຊິວ່າແນວໃດເນາະ. ເອົາ ພີ່ນ້ອງເອີຍ ວ່າກັນໄປ ຈັ່ງໃດຊະ ພີ່ນ້ອງເອີຍ ຕາມ ນີ້ນະ ຕັງຕາມເພິ່ນຊື້ມາໃຫ້ນະ ຂ້ອຍກໍລືມເບິ່ງ. ຈັກຊິເວົ້າແນວໃດ ພີ່ນ້ອງເອີຍເນາະ ເຮົາກໍໄດ້ ເຮົາກໍ ນັ້ນພາວະນາ ໃຫ້ດີໃຫ້ເຊົາເດີ ຈັ່ງວ່າ ມາງານຍານິມຈະແຍ້ມແຈ່ມໃສ ຈົບເຈືອ ພາກັນມາຫຼັ່ງມາຫຼັ່ງມາ. ແລ້ວໄປຄິດແນວໃດວ່າໄປຢືນຢູ່ໃນຫັ້ນ ຫຼືວ່າໄປສູບນ້ຳ ມັນມີຫຍັງທັງ ວ່າຂໍອະນຸຍາດນຳຄວາມໄປສູບພະມາລະ ຄືຫາເປັນຫວັດຫັ້ນນະ ລາວທັງ. ຜູ້ນີ້ພະນັງແຈຫັ້ນນະຫັ້ນ ມີຫ້ອງຖາມນະ. ເປັນໄປທາງໄມ້ນະ ແບບນັ້ນນະ ເທົ່ານັ້ນໜຶ່ງນະ ບໍ່ໄດ້ຫຶງ. ມັນກໍບໍ່ໄດ້ອຳ ເຂົາຖາມມັນກໍບອກ ກໍບໍ່ໄດ້ເຮັດຫຍັງ ມັນວ່າ ກໍບໍ່ໄດ້ເຮັດຫຍັງ ຖາມຊື່ໆ ມັນຕອບ. ມັນນັກປີນຫາ ຈັກຊິວ່າແນວໃດ ເຮົາກໍເນາະ ໜ້າຕາແນວ ສິ່ງທີ່ມອງບໍ່ເຫັນວ່າຊັ້ນຊະ ເຮົາກໍບໍ່ຈັກແນວຊິເວົ້າ ພີ່ນ້ອງເອີຍ. ຢືນເວົ້ານີ້ແຫຼະ ສາວນາງ ຊິວ່າແນວໃດເນາະ ຈັກຊິອະທິບາຍໃຫ້ພີ່ນ້ອງ ໂຕປັນກໍນັ່ງແນວນີ້ ສາວນາງຫຼາຍຄົນແລ້ວເນາະ ຫຸ້ມມາເນາະ ຖາມກັນມາຖ່າຍ ເລື່ອງລາວ. ແມ່ນ ສິ່ງທີ່ມອງບໍ່ເຫັນ ເຮົາກໍບໍ່ຈັກວ່າຊັ້ນຊະ ເຮົາກໍບໍ່ຈັກແນວຊິເວົ້າອະທິບາຍວ່າມັນເປັນແນວໃດ ເປັນແບບໃດ. ຂ້ອຍກໍ ໂອ້ຍ ສາທຸ ພາວະນາໃຫ້ເຊົາ ຂ້ອຍຫັ້ນ ແລ້ວເບິ່ງໜ້າຍິ້ມແຍ້ມແຈ່ມໃສ ພ້ອມພຽງດຽວມາຫັ້ນນະ ແບບດ້ວຍຄວາມພໍໃຈຫັ້ນນະ ໄປເປັນແນວນີ້ຫັ້ນນະ. ໂດຍ ແຕ່ວ່າອັນເພິ່ນຜູກຄໍຕໍ່ແຂນກັນຮຽບຮ້ອຍໄປແລ້ວເນາະ? ຜູກແລ້ວແລ້ວ ໝໍນັ້ນກໍເມືອແລ້ວ. ຝ້າຍຍັງຢູ່ບໍ່ ຝ້າຍແມ່ຕູ້? ມີຢູ່ໃນ ຊື້ຝ້າຍໃນໜຶ່ງສອງໃນເພິ່ນວ່ານີ້. ສາ ດຽວຊິຜູກແຂນຄ້ຳຄູນ ຂຶ້ນເຮືອນໃໝ່ນຳແມ່ຕູ້ກ່ອນຊະເນາະ. ໂດຍ ພີ່ນ້ອງເອີຍ ໃສ່ຜູກ ນຸ່ງເສື້ອກີ້ນີ້ໄປອັນນັ້ນ. ໃສ່ໄປ ຂຶ້ນເຮືອນກໍໄດ້ ໄປຂຶ້ນເທິງພຸ້ນກໍໄດ້ເນາະ. ໂດຍ ຂຶ້ນເທິງພຸ້ນແລ້ວ. ໂອ້ ແຂກຄົນກໍເມືອເບິດແລ້ວ ແນວສວຍແຫຼະພີ່ນ້ອງເອີຍເນາະ. ເປັນຫຍັງ ບໍ່ເປັນຫຍັງ ມານຳຫຼັງກໍຍິນດີນຳຫຼັງ. ເຂົ້າປຸ້ນກໍຍັງເດ້ ນ້ຳຫວານນະ ຂ້ອຍໄຂບໍ່ໄດ້. ບໍ່ເປັນຫຍັງດອກແມ່ຕູ້ເອີຍ ເພາະວ່າພາກັນກິນເຂົ້າມາແລ້ວເດ້. ນີ້ ຂຶ້ນທາງນີ້ກໍໄດ້ນີ້ ຂຶ້ນນີ້ໄປ. ຝ້າຍກໍຢູ່ໃນ. ບໍ່ມີ ເອົາ ຕົວນີ້ລັອກບໍ່? ເອົາ ຂ້ອຍລັອກມ້ຽນເດັກນ້ອຍເລີຍຊະ. ບໍ່ໄດ້ເປັນ ເພິ່ນເຂົາຢຽບມັນນອນນະ. ບໍ່? ເອົາ ເປັນຫ້າຍເປັນຫົກເຕັມຢູ່. ໂອ້ ສຸດ ເພື່ອຊິປັດອີກຫະ. ຫຼາຍຄົນ ບໍ່ແມ່ນແຕ່ລູກຕົວເອງ. ຊິໄດ້ລະກະແຈ ຂ້ອຍລັອກໂລດໄດ໋ ຂ້ອຍໄປໃສ. ເຂົາຍ່ຳເຂົາຍ່ອງຫັ້ນແຫຼະ. ໂດຍ. ເປັນຕາຢູ່ຕານອນພີ່ສັງນະ. ໄປເຮືອນສາມີກໍໃຊ້ ໄກໆ ເອົ້າ ທຳມະດາແຫຼະເນາະ ໃຄກວ່າເຮົາປະໄວ້ເຄື່ອງ ບໍ່ປະໄດ້ ລຳເລີດລຳເລ ມັນລອກໄດ້ເດ້ ເຮົາກໍລອກເອົາ ບໍ່ລຳເລາະລຳເລໄດ້ ກະແຈກໍຊື້ 20 ພັນນີ້. ຊື້ກຸນຈົງກຸນແຈ ເອີ ອ້າວ ມັນເຂົ້າຍ່ອງຊິວ່າພຽງ ອ້າວ ເຈົ້າ ເພິ່ນໄດ້ທີ່ນອນໃໝ່ໂດຍ ຊ່ຳໄດ້ຢາກນອນເນາະ. ເອີ ໂທ້ ພີ່ນ້ອງເອີຍ ໂອ້ ສາທຸ ຍັງວ່າບ່າວແສນເອີຍ ເຫຼືອຢູ່ເຫຼືອກິນເຂົ້ານ້ຳກໍໄດ້. ມີແຕ່ຊຸມເພິ່ນເອງເຮັດ ຊຸມເມຍພໍ່ບ້ານແມ່ນຫຍັງໄດ້ ຂ້ອຍບໍ່ໄດ້ວົນນຳໄດ້. ນີ້ກໍພັກເກົ່າພັກຜ່ອນເນາະ ເຂົ້ານະ ອັນນີ້ກໍໄດ້ ເດັກນ້ອຍຫາກໍລົງນີ້ໄດ້ ລູກບ່າວມອດກໍນອນຢູ່ນີ້ແຫຼະ ຈັກຫຼາຍຄົນລະ. ໂດຍ ລູກນາງເທືອງນາງທຽງ ໝົດເຕັມຢູ່ນີ້ເບິດນະ ຍັງວ່າບໍ່ທັນປັດ ທັນກວດພຽງດອກ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເຂົ້າຕົ້ມ ອັນນີ້ເຂົາບໍ່ກິນ. ເຊົ້ານີ້ກໍໄປຫາ ອັນນີ້ກໍແຕ່ບໍ່ທັນແຈ້ງພຸ້ນ. ເອົາ ພີ່ນ້ອງເອີຍ ເອົາ ນັ່ງຢູ່ຫັ້ນກໍໄດ້ ແມ່ຕູ້ເອີຍ. ໂດຍ ເດີ ພີ່ນ້ອງເອີຍ ຂໍອະນຸຍາດກ່ອນເນາະ. ເມຍນັ້ນແຫຼະ ເພິ່ນພາກັນປູນີ້ ເອື້ອຍກັບນ້ອງເພິ່ນຫັ້ນແຫຼະ. ເພິ່ນພາກັນປູໃຫ້ອັນນີ້ ງາມແລ້ວ ທຳອິດນີ້ ເຂົາມາຍ່ອງ ມັນບໍ່ໄດ້ເປັນຢູ່ແທ້ແຫຼະ. ເອົາ ພີ່ນ້ອງ ຂໍອະນຸຍາດກ່ອນ. ໂດຍ ຂໍຢູ່ ເຂົາອັນລູກນັ້ນກໍມາເບິດ ພາກັນໂຫ່ເຈັ່ງເຈັ່ງ ຄວາມມ່ວນຜູກແຂນນັ້ນ ໂຫ່ເຈັ່ງເຈັ່ງ. ມ່ວນອີ່ຫຼີໄດ໋. ເອົາ ສາມາດໄປຕູ້ມາ ໃສ່ມືເດີ ໄປຕູ້ເດີ. ໂດຍ ເອົາ ພີ່ນ້ອງເອີຍ ເອົາ ດຽວກັນເດີ. ຕັດຖິ້ມເບິດແລ້ວ ໄປກັນ. ເອົາ ໃຫ້ກວ່ານີ້ ໃຫ້ກວ່ານີ້ເດີເນາະ ດີກວ່າເກົ່າ ສາທຸ ດີກວ່າເກົ່າ ຂວັນເຈົ້າມາຕຸ້ມມາໂຮມເນາະ. ໂດຍ ຢູ່ດີມີແຮງ ຂຶ້ນເຮືອນຂຶ້ນຊານໃໝ່ກະ ໂດຍ ໂດຍ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເນາະ ສຸຂະພາບ ສາທຸ ແຂງແຮງ ໃຫ້ຢູ່ດີມີແຮງເດີແມ່ຕູ້ເດີເນາະ. ສາທຸ ຄ້ຳຄູນຂຶ້ນເຮືອນຂຶ້ນຊານໃໝ່ກະໃຫ້ອາຍຸໝັ້ນຂວັນຍືນ ຢູ່ດີມີແຮງ. ສາທຸ ເອົາ ຕະຫຼອດປີ ແລະ ຕະຫຼອດໄປເດີແມ່ຕູ້ເດີເນາະ ໃຫ້ຢູ່ດີມີແຮງ ເອົາ ໝັ້ນຍືນ ໝັ້ນຍືນ. ສາທຸ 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 ໃຫ້ສົມຄວາມປາກຄວາມພອນ. ຂຶ້ນເຮືອນໃໝ່ ດີໃຈນຳເດີແມ່ຕູ້ເດີເນາະ. ໂດຍ ໂດຍ ຄ້ຳຄູນຂຶ້ນເຮືອນຂຶ້ນຊານໃໝ່. ອັນແລກບ່າວແສນຄືບໍ່ເຫັນວ່າ ມາຍິນດີນຳ ບ່າວແສນມັກຜູ້ລະເພນຜູ້ແລະມານະ. ຕອນ ໂດຍ ຊ່ວຍໆເນາະ. ໂດຍ ກະຄືວ່າແຫຼະ ຢູ່ເພື່ອໄປສົ່ງລູກຊາຍແດ່ ແລ້ວກະ ຫຼາຍແນວເນາະ. ເພື່ອເຮັດແລ້ວວຽກນຳເຮືອນນຳຊານ ແລ້ວຈັ່ງມາ ວ່າຊັ້ນຊະ. ແມ່ນ ເອົາ ກະບໍ່ມີຫຍັງ ມື້ນີ້ກະໄດ້ມາຍິນດີນຳເດີແມ່ຕູ້ເດີ. ໂດຍ ໂດຍ ໄປລົງໄປພຸ້ນລຸ່ມພຸ້ນແລ້ວ ບັດນີ້ມັນຮ້ອນ ພີ່ນ້ອງເອີຍ. ຮ້ອນອີ່ຫຼີຫັ້ນແຫຼະ ນີ້ກະໄດ້ ແມ່ນ ມັນຮ້ອນ ບໍ່ໄຫວ. ຂຶ້ນມາຜູກແຂນແມ່ຕູ້ ໃຫ້ຄ້ຳຄູນ ເດັກນ້ອຍແລ້ວເຂົາເອົາມາປະ ຂຶ້ນເຮືອນຂຶ້ນຊານໃໝ່ເພິ່ນ ພີ່ນ້ອງເອີຍ. ແຜ່ຊາວນາງມາແລ້ວຈັ່ງສົ່ງ. ເຂົ້າຕົ້ມກໍຫໍ່ຈົນເຫຼືອໄດ໋. ໂດຍ ໂອ້ ເພິ່ນເຂົ້າຕົ້ມບໍ່? ສາທຸ ຍັງບໍ່ແຊນ ພີ່ຊ່າງກໍເຫຼືອຢູ່ເຫຼືອກິນເບິດ ຈົນເຂົາໄດ້ເອົາເມືອໃຜໆໆກັນຫັ້ນນະ ເນາະ ໄດ້ມຸກໄດ້ຫໍ່ຄັກແນ່ເນາະ ແຕ່ລະຄົນກະ ໂດຍ ສະບາຍ. ໂອ້ ບໍ່ຊິໄດ້ມາຕໍ່ບໍ່? ມາຕໍ່ບໍ່? ຈັ່ງໃດ? ເອົາໄວ້ມາຜູກແຂນແມ່ຕູ້ເນາະ. ຜູກແລ້ວ ຜູກແລ້ວຕິ? ໄດ້ແລ້ວບໍ່? ຮະ? ຜູກແລ້ວນະ. ໄປຜູກໄດ້ແລ້ວຂ້ອຍ. ບ່າວສາລີກໍຫາກໍມານີ້ບໍ່? ໂດຍ ຫຼືວ່າມາແລ້ວ ມານຳກັນ ມານຳກັນ ມານຳກັນເດ້. ໂຕ ໄປໄດ້ ເຈົ້າໄປເບິ່ງອັນນັ້ນບໍ່? ກະຕ໊ອບອັນນັ້ນບໍ່? ແມ່ນ ນ້ອງບໍ່ໄດ້ກະຕ໊ອບ. ກະຕ໊ອບໃໝ່ບໍ່? ໂດຍ ໂດຍ ເພິ່ນເຮັດກະຕ໊ອບໃໝ່ວ່າຊັ້ນ ເພາະວ່າ ເຂົ້າຕົ້ມນາງອັນນັ້ນນີ້ ນາງພຽງລູກອັນບໍ່ບອດບອດ. ບໍ່ມີຜູ້ກິນ ເຂົາກິນແຕ່ເຊົ້າພຸ້ນ ມັນຮ້ອນຫັ້ນແຫຼະ. ແຕ່ວ່າຍັງແຕ່ດ້ານນີ້ແຫຼະ ບໍ່ທັນອະນາໄມນີ້. ເອົ້າເດ້ ອາກາດມັນເອົ້າເດ້. ສາວນາງລາວວ່າບໍ່ຕ້ອງເຮັດເດີ ລາວວ່າມື້ແລງຈຶ່ງເຮັດ ຍັງເທົ່ານີ້ໜຶ່ງ ລາວຢ້ານເປັນວິນຕາຍ. ເອົາ ດີໃຈນຳ ດີໃຈນຳແມ່ຕູ້ເອີຍ. ສາວນາງລະຕັດອັນນີ້ກໍໄດ້ ບໍ່ ໄປຫາ ມາວັນນີ້ໃຫ້ບ່າວສາລີເພິ່ນໂອ້ລົມໃຫ້ກັບແມ່ຕູ້. ຄືວ່າ ຂອບໃຈ ຂອບໃຈ. ອັນນັ້ນພັດເຂົ້າຫັ້ນນະ ອັນນີ້ກໍໄດ້ ມັນຮ້ອນນະ. ຕາຍແລ້ວ ນັ່ງນີ້ກໍໄດ້ແລ້ວ. ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ເອົາ ຍັງບໍ່ໄດ້ຂຶ້ນໄປທາງເຮືອນເນາະ. ແມ່ນ ບໍ່ຮ້ອນ. ຫຼືວ່າຊິຍ່າງເລາະບໍລິເວນຂ້າງນອກກ່ອນເດີ ບ່າວສາລີ. ໂດຍ ເຈົ້າ ໂອ້ໂທ້ ນີ້ພີ່ນ້ອງເອີຍ ຂຶ້ນມາເທິງເຮືອນເທິງຊານເພິ່ນກະຄັກແລ້ວເນາະ. ນີ້ ຄ້ຳຄູນຢູ່ດີມີແຮງ ເຮືອນຊານໃໝ່ຂອງ ມ່ຕູ້ແກ້ວເນາະ. ບ້ານນ້ອງໂອເພິ່ນກໍກຳລັງມຸງຫຼັງຄາໃໝ່ພີ່ນ້ອງເອີຍເນາະ, ມຸງຫຼັງຄາໃໝ່ ເຮັດກະຕ໊ອບໃໝ່ ຕໍ່ເຕີມອອກໃຫ້ມັນຝົນບໍ່ຮົ່ວເນາະ. ເວລາຝົນຕົກຝົນລິນມາກໍຊິໄດ້ບໍ່ມີບັນຫາຫຍັງເລື່ອງນ້ຳເລື່ອງໃນວ່າຊັ້ນຊະເນາະ. ໂອເຄເລີຍລະພີ່ນ້ອງເອີຍ. ໂອ້ໂທ້ ບັນຍາກາດມື້ນີ້ກໍຮ້ອນອ້າວພໍສົມຄວນ. ຢ້ານຝົນຊິຕົກອີກເດ້ບາດນີ້ພີ່ນ້ອງເອີຍເນາະ. ຮ້ອນ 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 ຮ້ອນແຮງອີ່ຫຼີ. ຄັກແນ່ພີ່ນ້ອງເອີຍ ບັນຍາກາດເນາະ. ແນມໄປທາງໃດກໍຈົນມົວຫູມົວຕາພີ່ນ້ອງເອີຍ. ໂອ້ ຄັກແນ່ອີ່ຫຼີພີ່ນ້ອງເອີຍ. ທາງບ່າວລາວເນາະ ບ່າວຄຳ ເພິ່ນພາກັນເຮັດກະຕ໊ອບ ຊ່ວງແດດໆ ຊ້ຳພີ່ນ້ອງເອີຍ. ໂທ້ເນາະ. ໂອເຄແຫຼະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍ ມື້ນີ້ກະໄດ້ມາຍິນດີນຳແມ່ຕູ້ແກ້ວເພິ່ນ ຂຶ້ນເຮືອນຂຶ້ນຊານໃໝ່ ຢູ່ດີມີແຮງເນາະ. ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທີ່ໄດ້ເຮັດໄດ້ຊ່ອຍ ໄດ້ເຮັດໄດ້ສ້າງໃຫ້ເຮືອນຊານຈົນແລ້ວຈົນທົ່ວ ເສັດສິ້ນເບິດທຸກສິ່ງທຸກຢ່າງ ພີ່ນ້ອງເອີຍເນາະ. ໄດ້ຢູ່ໄດ້ເຊົາ ກະຂໍໃຫ້ເພິ່ນຢູ່ດີມີແຮງແລ້ວເນາະ ທາງຜູ້ຫຼັກຜູ້ໃຫຍ່ ທາງເອື້ອຍໂຈດີກໍໄດ້ ບໍ່ວ່າຈະເປັນທາງທຸກທ່ານທຸກຄົນນັ້ນແຫຼະເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາ ກໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເນາະ ຢູ່ດີມີແຮງຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ສຳລັບວັນນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ ສະບາຍດີພີ່ນ້ອງເອີຍ ຢູ່ດີມີແຮງເນາະ. ໂດຍ ໂດຍ. ເອີ ເພິ່ນເຂົ້າ